3.46 ແມັດ. ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ, ຍັງເຫຼືອອີກ 0.54 ແມັດ, ເຊິ່ງລະດັບເຕືອນໄພແມ່ນ 4 ແມັດ ແລະ ລະດັບນ້ຳຖ້ວມແມ່ນ 5 ແມັດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ຕ່ຳຕາມລຳນ້ຳຊອງ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດນ້ຳຖ້ວມຍື່ງ ແລະ ກໍນ້ຳຖ້ວມຂັງໄດ້. ພ້ອມນັ້ນແມ່ນຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກທາງກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ, ເຊັນ ແລະ ຈ້ຳກາໂດຍກະຊວງກະສິກຳ ແລະ ສິ່ງແວດລ້ອມ, ກົມອຸຕຸນິຍົມ ແລະ ອຸທົກກະສາດ, ທ່ານ ວິລະສັກ ຈຸນດາລາ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ, ໂດຍສະເພາະແລ້ວກໍຄືສະຖານີນ້ຳຊອງນັ້ນເອງເນາະທ່ານຜູ້ຊົມ. ໂດຍສະເພາະແລ້ວພໍ່ແມ່ປະຊາຊົນທ່ານໃດທີ່ຢູ່ເຂດບໍລິເວນໃກ້ຄຽງ, ແນ່ນອນກັນເລີຍ ເພິ່ນໄດ້ມີການແຈ້ງເຕືອນລະດັບເຕືອນໄພກັນແລ້ວເນາະ, ເຫຼືອພຽງແຕ່ 0.54 ແມັດເທົ່ານັ້ນ ກໍຈະເຖິງລະດັບນ້ຳຖ້ວມ, ເຊິ່ງລະດັບນ້ຳຖ້ວມແມ່ນ 5 ແມັດນັ້ນເອງ. ຈັ່ງໃດກໍແລ້ວແຕ່ເນາະ, ຕ້ອງຂໍຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນໃນເຂດພື້ນທີ່ດັ່ງກ່າວ ໃຫ້ສາມາດເກັບມ້ຽນສິ່ງຂອງວັດຖຸ. ເຊິ່ງໃນນີ້ນະທ່ານຜູ້ຊົມ, ຮ້ານສະງາມນ້ຳໃສ ຜູ້ຊ່ຽວຊານດ້ານການຈຳໜ່າຍເຄມີ ແລະ ອຸປະກອນສຳລັບສະລອຍນ້ຳຄຸນນະພາບສູງ, ທັງຂາຍສົ່ງ ແລະ ກໍຂາຍຍ່ອຍ, ພ້ອມໃຫ້ບໍລິການຮັບກໍ່ສ້າງ, ຕິດຕັ້ງ ແລະ ວາງລະບົບສະລອຍນ້ຳແບບຄົບວົງຈອນກັນເລີຍ. ແລະ ພ້ອມດຽວກັນນັ້ນຍັງໄດ້ໃຫ້ຄຳປຶກສາກ່ຽວກັບວິທີການດູແລ ແລະ ຮັກສາສະລອຍນ້ຳ, ບໍລິການປັບສະພາບຂອງນ້ຳເນາະ, ແລ້ວກໍມີການປັບສະພາບຂອງນ້ຳສະລອຍນ້ຳໃຫ້ສະອາດ ແລະ ມີຄວາມປອດໄພນັ້ນເອງ. ສຳລັບຜະລິດຕະພັນເຄມີທີ່ຈຳໜ່າຍແມ່ນປະກອບມີ ຄໍລີນຂ້າເຊື້ອ 90 ສ່ວນຮ້ອຍ, ມີທັງຊະນິດເມັດ ແລະ ກໍຊະນິດຝຸ່ນ, ມີເກືອບໍລິສຸດສຳລັບສະລອຍນ້ຳ, ຊາຍກອງພິເສດ, ໂຊດາເອັສ, ສານເຫຼືອງ, ສານຟ້າ, ສານສົ້ມ, ກົດເກືອແຫ້ງ, ຜົງກອງ, ນ້ຳຢາປັບສະພາບນ້ຳໃສ ແລະ ນ້ຳຢາກັນເທົາ ພ້ອມກັບອຸປະກອນອື່ນໆນັ້ນເອງທ່ານຜູ້ຊົມ. ແລະ ນອກຈາກນີ້ແລ້ວຍັງມີເປັນອຸປະກອນສະລອຍນ້ຳທີ່ຫຼາກຫຼາຍປະເພດກັນເລີຍ, ຢ່າງເຊັ່ນ ຖັງກອງ, ປ້ຳນ້ຳ, ຄັນໄດ, ສະລອຍນ້ຳ, ແປງຂັດສະ, ລໍ້ດູດ, ສາຍດູດ, ດ້າມດູດ, ກະຕອງຕັກຂີ້ເຫຍື້ອ, ເຄື່ອງວັດແທກຄ່ານ້ຳດອກໄຟເປັນ LED ທີ່ມີກຳລັງ 25 ວັດ, 35 ວັດ, 45 ວັດ ໃຫ້ໄດ້ເລືອກ, ມີທັງສີຂາວແລ້ວກໍສີເຫຼືອງ ແລະ ພ້ອມນັ້ນກໍຍັງມີທັງໄຟ RGB ທີ່ສາມາດປ່ຽນສີໄດ້, ພ້ອມດ້ວຍອຸປະກອນລະບົບນ້ຳອື່ນໆ ຢ່າງເຊັ່ນ ເຊັກວາວ, ຟຸດວາວ, ແອວາວ, ບອນວາວ, ປະຕູນ້ຳ, ຫົວດູດ, ຫົວຈ່າຍນ້ຳຂ້າງ, ຫົວຈ່າຍຝາ, ຊິ້ນຢາງ, ກະໂລ້ປູສະລອຍນ້ຳ, ເກດຕັ້ງ ແລະ ກໍອື່ນໆອີກດ້ວຍ. ສຳລັບລູກຄ້າທ່ານໃດທີ່ວ່າມີຄວາມສົນໃຈ ແມ່ນສາມາດສອບຖາມ ຫຼື ຕ້ອງການບໍລິການ ແມ່ນສາມາດຕິດຕໍ່ຫາທາງຮ້ານສະງາມນ້ຳໃສໄດ້ເລີຍເນາະທ່ານຜູ້ຊົມ ທີ່ໝາຍເລກໂທລະສັບ 020-5562-6543 ແລະ ອີກໜຶ່ງເບີໂທກໍຄື 020-5904-4748. ຮ້ານສະງາມນ້ຳໃສ ຄົບຄັນເລື່ອງສະລອຍນ້ຳ ຕັ້ງແຕ່ອອກແບບກໍ່ສ້າງ, ຕິດຕັ້ງ ຈົນເຖິງການດູແລຮັກສານັ້ນເອງ. ຖືໄດ້ວ່າເປັນອີກໜຶ່ງການບໍລິການຂອງທາງຮ້ານສະງາມນ້ຳໃສ ມາໃຫ້ແກ່ທ່ານຜູ້ຊົມໄດ້ຕິດຕາມນຳກັນ, ຮູ້ຈັກນຳກັນ, ໂດຍສະເພາະທ່ານໃດທີ່ວ່າມີທຸລະກິດ ຫຼືວ່າມີທີ່ພັກອາໄສທີ່ຕ້ອງການຢາກຈະມີສະລອຍນ້ຳ ຫຼືວ່າມີຢູ່ແລ້ວຢາກຈະບຳບັດສະລອຍນ້ຳຂອງທ່ານໃຫ້ມີຄວາມສະອາດ ແລະ ປອດໄພ ຫຼືຕ້ອງການຕົກແຕ່ງສະລອຍນ້ຳຂອງທ່ານໃຫ້ມີຄວາມສວຍງາມ ແມ່ນສາມາດປຶກສາໄດ້ເລີຍກັບທາງຮ້ານສະງາມນ້ຳໃສ ຈຳໜ່າຍເຄມີ ແລະ ຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຢູ່ທີ່ອົງການກາແດງນະຄອນຫຼວງວຽງຈັນ ໃນຄັ້ງວັນທີ 6 ສິງຫາ 2026 ນຳໂດຍທ່ານ ທະນົງໄຊ ຂຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານນາງ ຄຳແຫວນ ສິງບັນດິດ ປະທານຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ ລົງເຄື່ອນໄຫວຊຸກຍູ້ວຽກງານອົງການກາແດງ 6 ເດືອນຕົ້ນປີ 2026 ມີສະມາຊິກສະພາ ແລະ ພະນັກງານຫຼັກແຫຼ່ງອົງການກາແດງເຂົ້າຮ່ວມດ້ວຍກັນ. ແລະ ໃນນັ້ນ ທ່ານ ດຣ. ບຸນທະວີ ເດດບັນດິດ ຫົວໜ້າອົງການກາແດງນະຄອນຫຼວງວຽງຈັນ ກໍໄດ້ກ່າວຕ້ອນຮັບ ແລະ ລາຍງານຜົນການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີ 2026 ໂດຍສະເພາະແມ່ນວຽກງານບໍລິຈາກເລືອດ ປະຕິບັດໄດ້ 18,262 ຖົງ, ຄິດໄລ່ເປັນ 51 ສ່ວນຮ້ອຍຂອງແຜນການປີ, 3 ສ່ວນຮ້ອຍຂອງປະຊາກອນ ຫຼື 45,000 ຖົງຕໍ່ປີນັ້ນເອງ. ວຽກງານບັນເທົາທຸກໄດ້ໃຫ້ການຊ່ວຍເຫຼືອຄອບຄົວຜູ້ທີ່ໄດ້ຮັບຜົນກະທົບເຫດການພາຍຸໝາກເຫັບຕົກຢູ່ທີ່ເມືອງສີໂຄດຕະບອງ ຈຳນວນ 7,888 ຫຼັງຄາເຮືອນ ແລະ ຊ່ວຍເຫຼືອເຫດໄຟໄໝ້ຢູ່ສາມເມືອງ ຈຳນວນ 13 ຄອບຄົວ. ແລະ ຍັງມີວຽກງານກູ້ໄພສຸກເສີນ, ສີ່ໜ່ວຍກູ້ໄພພາຍໃຕ້ການຊີ້ນຳໄດ້ອອກເຫດ 237 ຄັ້ງ, ມີຜູ້ເສຍຊີວິດ 18 ຄົນ, ໂດຍມີຜົນງານພົ້ນເດັ່ນຢ່າງເຊັ່ນ ເຫດດິນຍຸບຢູ່ທີ່ບ້ານທົ່ງມັ່ງ ເມືອງໄຊທານີ, ພາຍຸໝາກເຫັບ, ງານບຸນປີໃໝ່ລາວ, ໄຟໄໝ້ລາມປ່າ, ພູພະນັງ ແລະ ພູເຂົາຄວາຍ ແລະ ເຫດການຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ເຖິງວ່າຈະຍາດໄດ້ຜົນງານຫຼາຍດ້ານ, ແຕ່ອົງການກາແດງນະຄອນຫຼວງວຽງຈັນ ຍັງປະສົບກັບສິ່ງທີ່ທ້າທາຍກໍຄື ຂາດແຄນບຸກຄະລາກອນ, ຍັງວ່າງຕຳແໜ່ງງານເຖິງ 17 ຕຳແໜ່ງ, ຂໍ້ຈຳກັດດ້ານງົບປະມານ, ງົບປະມານມີພຽງແຕ່ປະມານ 10 ສ່ວນຮ້ອຍຂອງແຜນການ, ຍັງບໍ່ມີລາຍຮັບວິຊາການ ແລະ ກອງທຶນ. ແລະ ສຳລັບພື້ນຖານໂຄງລ່າງ ແລະ ພາຫະນະ ຍັງຂາດຫ້ອງການຖາວອນຢູ່ຕຶກສູນກາງ, ຂາດສູນເລືອດ, ສູນກູ້ໄພ, ພາຫະນະຮັບໃຊ້, ລົດບໍລິຫານ ແລະ ລົດວິຊາສະເພາະ, ຕະຫຼອດຈຳສະຖານທີ່ຫ້ອງປະຊຸມທີ່ຈຳກັດນັ້ນເອງ. ເພື່ອເຮັດໃຫ້ວຽກງານມະນຸດສະທຳມີຄວາມເຂັ້ມແຂງ ແລະ ຍືນຍົງ, ທາງອົງການກາແດງນະຄອນຫຼວງວຽງຈັນ ຈຶ່ງໄດ້ສະເໜີສາມບັນຫາສຳຄັນກໍຄື ສະເໜີໂອນວຽກກູ້ໄພຂັ້ນທ້ອງຖິ່ນ ພ້ອມຈັດຕັ້ງສູນກູ້ໄພສຸກເສີນ ແລະ ສູນເລືອດນະຄອນຫຼວງໃຫ້ມີປະສິດທິຜົນ, ນຳໃຊ້ລະບົບດິຈິຕອນແມເນຈິເມັນ ເພື່ອເພີ່ມຄວາມໂປ່ງໃສ ແລະ ຍົກສູງປະສິດທິພາບຂອງການບໍລິຫານ. ຂໍຄວາມຊຸກຍູ້ຈາກສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນການຮັບຮອງ ແລະ ຊຸກຍູ້ກອງທຶນກູ້ໄພສຸກເສີນ ແລະ ກອງທຶນເລືອດ ໃຫ້ສາມາດດຳເນີນງານໄດ້ຢ່າງຍືນຍົງ. ແລະ ພ້ອມດຽວກັນນັ້ນ ໃນຕອນທ້າຍ, ທ່ານ ທະນົງໄຊ ຂຸດໄພທູນ ກໍໄດ້ມີທັດສະນະແລກປ່ຽນ ແລະ ໃຫ້ທິດຊີ້ນຳເພີ່ມຕື່ມ ເພື່ອໃຫ້ທາງອົງການກາແດງນະຄອນຫຼວງວຽງຈັນ ສືບຕໍ່ປັບປຸງແກ້ໄຂບັນຫາຕ່າງໆ ໃຫ້ມີປະສິດທິພາບຍິ່ງຂຶ້ນໃນຕໍ່ໜ້າ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເຄື່ອນໄຫວຊຸກຍູ້ວຽກງານທີ່ອົງການກາແດງພ້ອມກັນ. ເຊິ່ງໃນນີ້ທາງລັດວິສາຫະກິດຫວຍພັດທະນາໄດ້ຈັດເປັນກອງປະຊຸມປາຖະກະຖາເອກະສານສຳຄັນຂອງຊາດຂອງພັກ ແລະ ສາກົນ ເພື່ອສຶກສາອົບຮົມໃຫ້ແກ່ສະມາຊິກພັກ, ພະນັກງານໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບມູນເຊື້ອ ແລະ ວີລະກຳຕໍ່ສູ້ຢ່າງພິລະອາດຫານຂອງທ່ານຜູ້ນຳ ແລະ ປະຊາຊົນລາວ, ເຊິ່ງໄດ້ຈັດຂຶ້ນໃນຄ່ຳວັນທີ 6 ສິງຫາ 2026 ນີ້. ທາງລັດວິສາຫະກິດຫວຍພັດທະນາກໍໄດ້ມີການປາຖະກະຖາ ວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ຄົບຮອບ 67 ປີ, ວັນຄ້າຍວັນເກີດຂອງປະທານໂຮຈິມິນ ຄົບຮອບ 136 ປີ, ວັນຄ້າຍວັນເກີດທ່ານປະທານສຸພານຸວົງ ຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວຫວຽດນາມ ຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວຫວຽດນາມ ຄົບຮອບ 64 ປີ. ປາຖະກະຖາໂດຍແມ່ນທ່ານ ປະລິນຍາເອກ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ. ພ້ອມນັ້ນກໍມີຄະນະອຳນວຍການ, ພະນັກງານພາຍໃນຫຼັກແຫຼ່ງກໍເຂົ້າຮ່ວມຮັບຟັງດ້ວຍເຊັ່ນດຽວກັນ. ແລະ ໃນພິທີດັ່ງກ່າວ, ທ່ານປະລິນຍາເອກ ຄຳມອນ ຈັນທະມິດ, ຂໍອະໄພ, ທ່ານປະລິນຍາເອກ ຄຳມອນ ຈັນທະຈິດ ກໍໄດ້ຍົກໃຫ້ເຫັນເຖິງມູນເຊື້ອປະຫວັດສາດຂອງການຜ່າວົງປິດລ້ອມຢູ່ທີ່ທົ່ງໄຫຫີນຂອງກອງພັນທີ 2 ແລະ ການໂຕນອອກຈາກຄຸກໂພນເຄັງຂອງການນຳ, ເຊິ່ງເປັນເຫດການທີ່ສະແດງເຖິງຄວາມເດັດດ່ຽວໜຽວແໜ້ນຂອງກອງທັບປະຊາຊົນປະຕິວັດລາວ, ຄວາມສະຫຼາດສ່ອງໃສຂອງການນຳຂອງພວກເຮົາ ທີ່ມີພິກໄຫວຫຼັກແຫຼມ, ແນບນຽນ, ສາມາດໂຕນອອກຈາກຄຸກ ແລະ ຜ່າວົງປິດລ້ອມຂອງສັດຕູ ທີ່ມີການເວນຍາມຢ່າງໜາແໜ້ນໄດ້. ເຊິ່ງພ້ອມນັ້ນກໍຍັງໄດ້ຍົກໃຫ້ເຫັນເຖິງຄວາມ ເປັນແບບຢ່າງທີ່ດີ, ມີຄວາມອົງອາດກ້າຫານ, ມີຄວາມເສຍສະຫຼະຄວາມສຸກສ່ວນຕົວເພື່ອປະເທດຊາດ ແລະ ເປັນຄັນທຸງເຕົ້າໂຮມຄວາມສາມັກຄີຂອງທ່ານ ສຸພານຸວົງ ແລະ ປະທານ ໂຮຈິມິນ ທີ່ພວກເຮົາຄວນໄດ້ຮຽນຮູ້ຄຸນງາມຄວາມດີ, ຄວາມເປັນແບບຢ່າງຂອງເພິ່ນ ມາໝູນໃຊ້ເຂົ້າໃນການດຳລົງຊີວິດ ກໍຄືການປະຕິບັດໜ້າທີ່ວຽກງານນັ້ນເອງ. ແລະ ນອກຈາກນັ້ນກໍຍັງໄດ້ມີການເວົ້າເຖິງຄວາມສຳຄັນຂອງວັນເຊັນສົນທິສັນຍາມິດຕະພາບ ການຮ່ວມມືຮອບດ້ານລາວ-ຫວຽດນາມຄົບຮອບ 49 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ແລະ ມູນເຊື້ອອັນດີງາມແຫ່ງການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ, ບໍ່ວ່າຈະເປັນໄລຍະສົງຄາມຕໍ່ສູ້ກູ້ຊາດ ທີ່ທຸກຍາກລຳບາກ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ເຊິ່ງການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຂອງສອງພັກສອງລັດ ປະຊາຊົນສອງຊາດ ແມ່ນການພົວພັນຮ່ວມມືທີ່ຈິງໃຈ, ບໍລິສຸດ, ຜຸດຜ່ອງຕໍ່ກັນແລະກັນຢ່າງແທ້ຈິງ. ເຊິ່ງການພົວພັນແບບນີ້ແມ່ນຫາໄດ້ຍາກໃນໂລກນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານ ທີ່ທາງລັດວິສາຫະກິດຫວຍພັດທະນາ ໄດ້ມີການຫວນຄືນມູນເຊື້ອວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ຂອງສາກົນນັ້ນເອງ. ຄະນະໂຄສະນາອົບຮົມໄດ້ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງ ແລະ ພະແນກຕຳຫຼວດຈະລາຈອນ ປກສ ນະຄອນຫຼວງວຽງຈັນ ລົງເຜີຍແຜ່ ແລະ ນຳໃຊ້ລົດເມດ່ວນ BRT ຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ທີ່ເມືອງຈັນທະບູລີ. ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຄ່ຳວັນທີ 6 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການປົກຄອງເມືອງຈັນທະບູລີ ໂດຍການເຂົ້າຮ່ວມຂອງທ່ານ ເກດ ສຸດາກອນ ວັດທະນະໄຊ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ ແລະ ກໍມີທ່ານ ພຸດທະເສນ ສິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ແລະ ຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT ເຂົ້າຮ່ວມ. ຢູ່ໃນພິທີດັ່ງກ່າວ, ທ່ານ ພຸດທະເສນ ສິນທະວົງ ກໍໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ. ເຊິ່ງຮ່າງຂໍ້ຕົກລົງດັ່ງກ່າວໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການການບໍລິການຈັດການສະຖານທີ່ຈອດລົດແບບລວມສູນ ແລະ ທັນສະໄໝ, ໂດຍໄດ້ແບ່ງປະເພດສະຖານທີ່ຈອດລົດອອກເປັນສອງປະເພດຢ່າງຈະແຈ້ງ ກໍຄື ສະຖານທີ່ຈອດລົດຖາວອນ ຢ່າງເຊັ່ນ ອາຄານຈອດລົດທັນສະໄໝ, ລານຈອດ, ສະຖານທີ່ຈອດລົດໃຕ້ດິນ ແລະ ຈຸດຈອດລົດແຄມທາງທີ່ກຳນົດເປັນສະຖານທີ່ຈອດລົດ, ໂດຍສະເພາະສະຖານທີ່ຈອດລົດຊົ່ວຄາວປະກອບມີ ຈຸດຄ່ຽນຖ່າຍສິນຄ້າ, ຈຸດຮັບສົ່ງຜູ້ໂດຍສານ ແລະ ສະຖານທີ່ຈອດລົດສຳລັບງານປະເພນີ, ງານວາງສະແດງ ແລະ ກິດຈະກຳອື່ນໆ. ແລະ ກໍສຳລັບການກຳນົດຄ່າບໍລິການ, ຂໍ້ຕົກລົງໄດ້ລະບຸໃຫ້ຂະແໜງໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເປັນເຈົ້າການຮ່ວມກັບພະແນກການເງິນ ແລະ ພະແນກອຸດສາຫະກຳ ແລະ ການຄ້າ ໃນການສ້າງໂຄງສ້າງລາຄາ ແລະ ຫົວໜ່ວຍບໍລິການ ເພື່ອສະເໜີໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຮັບຮອງນັ້ນເອງ. ແລະ ພ້ອມດຽວກັນນີ້, ຮ່າງຂໍ້ຕົກລົງຍັງໄດ້ກຳນົດຂໍ້ຫ້າມຢ່າງເຂັ້ມງວດ ເຊັ່ນ ຫ້າມນຳໃຊ້ໜ້າທາງ ແລະ ທາງຍ່າງເປັນບ່ອນບໍລິການຈອດລົດ, ເກັບຄ່າບໍລິການເກີນອັດຕາກຳນົດ, ຫ້າມເກັບຄ່າບໍລິການກັບພາຫະນະຂອງຄົນພິການ ແລະ ອື່ນໆ. ຫາກມີການລະເມີດ, ຈະມີມາດຕະການດຳເນີນການສຶກສາອົບຮົມ, ມາດຕະການທາງວິໄນ, ຈົນໄປເຖິງການປັບໃໝ. ໂດຍຜູ້ໃຊ້ບໍລິການທີ່ລະເມີດຈະຖືກປັບໃໝ 100,000 ກີບ ຫາ 500,000 ກີບ. ຜູ້ໃຫ້ບໍລິການທີ່ລະເມີດຈະຖືກປັບໃໝ 500,000 ກີບ ຫາ 5 ລ້ານກີບ ແລະ ພະນັກງານລັດທີ່ສົມຮູ້ຮ່ວມຄິດຈະຖືກປັບໃໝ 1 ລ້ານກີບ ຫາ 5 ລ້ານກີບ ຫຼື ຕາມມູນຄ່າເສຍຫາຍທີ່ເກີດຂຶ້ນນັ້ນເອງ. ແລະ ພ້ອມດຽວກັນນັ້ນ, ຢູ່ໃນພິທີຍັງໄດ້ຮັບຟັງການເຜີຍແຜ່ເອກະສານຄວາມເປັນມາຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງສັນຈອນໃນເຂດກາງຕົວເມືອງນະຄອນຫຼວງວຽງຈັນນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນ ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 6 ສິງຫາ 2026 ໂດຍການເຂົ້າຮ່ວມໂດຍທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ວາຍຸ ແຫ່ງດາວົງໄຊ ຄະນະພັກ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ມີພະນັກງານ, ຄູອາຈານຈາກໂຮງຮຽນພາກລັດ ແລະ ເອກະຊົນພາຍໃນເມືອງເຂົ້າຮ່ວມດ້ວຍກັນ. ຢູ່ໃນພິທີດັ່ງກ່າວ, ທ່ານນາງ ວັນໄຊ ສາລີວົງພັນ ຫົວໜ້າໜ່ວຍງານຈັດຕັ້ງ ແລະ ພະນັກງານຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ກໍໄດ້ຜ່ານຂໍ້ຕົກລົງຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຜູ້ອຳນວຍການ ແລະ ຮອງຜູ້ອຳນວຍການໂຮງຮຽນພາກເອກະຊົນຈຳນວນເຈັດແຫ່ງ, ລວມມີ 10 ທ່ານ. ເຊິ່ງໃນນີ້ໄດ້ແຕ່ງຕັ້ງຜູ້ອຳນວຍການໂຮງຮຽນຈຳນວນເຈັດທ່ານ ແລະ ຮອງຜູ້ອຳນວຍການໂຮງຮຽນຈຳນວນສາມທ່ານ, ເຊິ່ງມີດັ່ງນີ້. ໄດ້ແຕ່ງຕັ້ງທ່ານ ສົມບູນ ແສງຄຳຍອງ ເປັນຜູ້ອຳນວຍການໂຮງຮຽນໄຊປະເສີດ, ແຕ່ງຕັ້ງທ່ານນາງ ວຽງໄຊ ພິມມະແສງ ເປັນຜູ້ອຳນວຍການໂຮງຮຽນແສງສະໄໝ, ແຕ່ງຕັ້ງທ່ານນາງ ລັດສະໝີ ສິລິວັນ ເປັນຜູ້ອຳນວຍການໂຮງຮຽນສີປະເສີດ, ແຕ່ງຕັ້ງທ່ານນາງ ເຂັມພອນ ໄຊຍະວົງ ເປັນຜູ້ອຳນວຍການໂຮງຮຽນໄຊພອນສົມບູນ, ແຕ່ງຕັ້ງທ່ານນາງ ສິລິວັນໄຊ ໄຊຍະມຸງຄຸນ ເປັນຜູ້ອຳນວຍການໂຮງຮຽນໄຊມຸງຄຸນວິທະຍາ, ແຕ່ງຕັ້ງທ່ານນາງ ພຸດດາລົມ ເພັງນາມມະຈັກ ເປັນຜູ້ອຳນວຍການໂຮງຮຽນປັນຍາມະນີ, ແຕ່ງຕັ້ງທ່ານປະລິນຍາເອກ ປະສິດທິຜົນ ພອນວັນທາ ເປັນຜູ້ອຳນວຍການໂຮງຮຽນຄິມເບີ, ແຕ່ງຕັ້ງທ່ານນາງ ຫັດສະດີ ສີຍາວົງ ເປັນຮອງຜູ້ອຳນວຍການໂຮງຮຽນປັນຍາມະນີ, ແຕ່ງຕັ້ງທ່ານນາງ ເກດສະໜາ ຫຼວງໂຄດ ເປັນຮອງຜູ້ອຳນວຍການໂຮງຮຽນຄິມເບີ, ແຕ່ງຕັ້ງທ່ານນາງ ສົມພອນ ຈັນທະຈັກ ເປັນຮອງຜູ້ອຳນວຍການໂຮງຮຽນຄິມເບີ. ຈາກນັ້ນທ່ານ ວາຍຸ ແຫ່ງດາວົງໄຊ ກໍໄດ້ມອບຂໍ້ຕົກລົງໃຫ້ແກ່ຜູ້ໄດ້ຮັບການແຕ່ງຕັ້ງ ທ່າມກາງຄວາມຍິນດີຂອງແຂກທີ່ເຂົ້າຮ່ວມນັ້ນເອງ. ແລະ ພ້ອມດຽວກັນນັ້ນ, ຢູ່ໃນຕອນທ້າຍຂອງພິທີ, ທ່ານ ພັນປະສົງ ໄຊຍະວົງສາ ກໍໄດ້ໃຫ້ຄຳເຫັນໂອ້ລົມ ແລະ ຊີ້ນຳຕໍ່ບັນດາຜູ້ທີ່ໄດ້ຮັບການແຕ່ງຕັ້ງ, ໂດຍເນັ້ນໃຫ້ຍຶດໝັ້ນໃນຄວາມຮັບຜິດຊອບ, ປະຕິບັດໜ້າທີ່ດ້ວຍຄວາມໂປ່ງໃສ, ມີຄຸນນະທຳ ແລະ ມີຄວາມສາມັກຄີ, ເພື່ອຮ່ວມກັນພັດທະນາຄຸນນະພາບຂອງການສຶກສາຂອງເມືອງສີສັດຕະນາກ ໃຫ້ມີຄວາມກ້າວໜ້າ ແລະ ມີປະສິດທິຜົນຍິ່ງໆຂຶ້ນໄປ. ແລະ ນີ້ກໍຖືໄດ້ວ່າເປັນພິທີຂອງການປະກາດການຈັດຕັ້ງແຕ່ງຕັ້ງຜູ້ອຳນວຍ